ສຳບາຍດີພີ່ນ້ອງ, ມື້ນີ້ແລ້ວເວະຈາກນຳກັນແລ້ວ, ລຸງເທີກັບປ້າກູດຊິພາໄປເມືອງຫຼ້າ. ນອກຈາກວັດພະເຈົ້າສິງຄຳແລ້ວ ກໍຍັງມີບ່ອນຜ່ອນຄາຍນຳ ຢູ່ບ່ອນແຄມນ້ຳພາກ. ດຽວພາໄປເບິ່ງວ່າມັນຊິງົດງາມສ່ຳໃດ. ອັນນີ້ແມ່ນຫຍັງໂອ້? ຮະ? ນີ້ແມ່ນມາແຕ່ງຊິມເດ້. ລົດຊາດເປັນໃດ? ສົ້ມແຮງ. ເຮົາໄດ້ສິ່ງທີ່ຕ້ອງການແລ້ວ. ມາພີ່ເດີກໍມາມັນ ໄປຕໍ່ວັດພະເຈົ້າສິງຄຳ. ເກັບຫຍັງ? ເກັບຜັກ. ຜັກຫຍັງ? ຮະ? ຜັກອີຫຼອກ. ຜັກນອກ. ຜັກນອກ. ຫຍັບເຂົ້າມາແມ່. ບໍ່ ພໍລະ. ໄປ ໄປ ໄປ. ໄປ ໄປ ໄປ. ມາຮອດແລ້ວ ວັດພະເຈົ້າສິງຄຳ. ເຮົາຊິພາລົງໄປເບິ່ງບ່ອນແຄມນ້ຳພາກ. ແຄມນ້ຳອູ. ນ້ຳພາກ. ພາກ. ນ້ຳອູຢູ່ແຕ່ຜົ້ງສາລີພຸ້ນ. ມັນມີກິດຈະກຳ ແລ້ວກະຮ້ານອາຫານ ແລ້ວກະ ຕູບຢູ່ແຄມນ້ຳ. ມີຕູບ ມີຂີ່ເຮືອ ແລ້ວກະມີສະລິງຫ້າມນ້ຳພາກ. ໂອ້ ເຄີຍເຫັນແຕ່ຢູ່ໃນອັນເຟສບຸກ. ຊຸມອ້າຍເພິ່ນຊິພາໄປລ່ອງສະລິງຂ້າມນ້ຳພາກກັນ. ແນມເບິ່ງຄວາມຍາວແລ້ວ ມັນໜ້າຫຼິ້ນເລີຍໂຕນີ້ນີ້. ກໍເລີຍມາລອງເຮົາເລີຍນີ້ ໄປ. ພ້ອມແຕ່ໂຫຮອດຕີນລະ. ອຸ້ຍ. ເຮົາຊິສົ່ງປ້າໄປກ່ອນ. ໄປ ໄປໂລດ ໄປ ໄປຕັ້ງ. ໂອ້ ເສຍດາຍຄູ. ບໍ່ເປັນຫຍັງ ດຽວດຶງໄປເອງໄດ້. ດຽວຂໍດຶງໄປເອງກ່ອນ ມັນມີຮອດ ເພາະວ່ານ້ຳໜັກຂ້ອຍມີຫຼາຍ. ໂອ້ ງາມຫຼາຍ ເວລາເຮົາອັນນ່າ ຜ່ານນ້ຳພາກນີ້ ເຫັນວິວໝົດສອງຂ້າງເລີຍ. ຄົນຈ່ອຍລະມີຈະຮອດເລີຍ. ໄປ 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 ໄປ. ຂອບໃຈຫຼາຍໆ ອ້າຍປັງທີ່ພາມາທົດສອບຄວາມຕື່ນເຕັ້ນຂອງສະລິງເພິ່ນ ຢູ່ອັນນ້ຳພາກນີ້ເນາະ. ແມ່ນແຫຼະ. ແຫຼ່ງທ່ອງທ່ຽວ ນ້ຳພາກ ວັດພະເຈົ້າສິງຄຳ. ຢູ່ເມືອງຫຼາ ແຂວງອຸດົມໄຊ. ນອກຈາກສະລິງອະ ຍັງມີຂີ່ເຮືອແມ່ນບໍ່? ຂີ່ເຮືອ. ລ່ອງເຮືອຫຼິ້ນໄດ້ສະບາຍ ແລ້ວກໍມັນມີໄດ້ໄຫຼແຮງພ້ອມ. ແຕ່ເຮົາຊິໄປລ່ອງເຮືອຕໍ່. ຕອນນັ້ນຍັງນ້ຳແຊ່ຢູ່ເລີຍ ຕອນນັ້ນ. ບໍ່ຟ້າວໃຫ້ເດັກນ້ອຍເຂົາ ຖ່າຍແລ້ວກູ ຄົນປຽກ. ລອຍນ້ຳນີ້ເປັນກະຫຼິ້ນໄດ້ ແລ້ວກະມີເສື້ອຊູຊີບໃຫ້ເຮົາພ້ອມຫັ້ນນະ. ດອນກາງ ຢູ່ກາງນີ້ມັນຕື້ນນີ້. ອ້າວ ຕື້ນຈົນເຮືອຂາດນະ. ຖີຊີວິດແທ້ໆເລີຍລະ. ດຽວພາຍເຮົາໄປ ເຂົາກູດ ພາຍໄປ ພາຍໄປ ພາຍໄປເບິ່ງນັ້ນນະ. ລາວເກັບອີ່ຫຍັງ? ອ້າວ ເກັບຜັກບົ້ງບໍ່? ໂອ້ ປອດສານພິດນະນີ້ ແຄມນ້ຳພາກເລີຍ. ນີ້ໆໆໆ ຍົກໃຫ້ເບິ່ງແດ່ ຍົກໃຫ້ເບິ່ງແດ່. ໂອ້ ຂອບໃຈເດີ. ນີ້ຄືວິຖີຊີວິດຂອງແທ້ເລີຍ. ຍັງ ຍັງໂສດ. ລະວັງຜູ້ທາງຂ້າງເຕະລົງແພໄດ໋ ເວົ້າຫຍັງນະ. ເຮົາຊິບໍ່ໄດ້ຢຸດພຽງສ່ຳນີ້ ເຮົາຊິພາຍຕໍ່ຂຶ້ນໄປເທິງ ຊົມວິຖີຊີວິດແຄມນ້ຳພາກ. ມື້ນີ້ຂອບໃຈຫຼາຍໆ ອ້າຍປັງທີ່ພາຂີ່ສະລິງ ກະພາລ່ອງເຮືອໄດ້ຊົມວິຖີຊີວິດຂອງຄົນທີ່ຢູ່ໃນແຄມນ້ຳນີ້ພ້ອມ. ມ່ວນຫຼາຍ ປະທັບໃຈຫຼາຍ. ຝາກແດ່. ກະເຊີນເດີ ມາຫຼິ້ນ ໃຜມີເວລາວ່າງວັນເສົາວັນອາທິດກະມາຫຼິ້ນ. ຮັບຮອງມ່ວນ. ປະທັບໃຈ ປະທັບໃຈຫຼາຍ ຂອບໃຈຫຼາຍໆ ມື້ນີ້. ເພື່ອທີ່ຢາກມາຫຼິ້ນກະມາໄດ້ ຄ່າບໍລິການກະລາຄາກັນເອງດີນະ. ກະພາຍເຮືອຜູ້ໜຶ່ງ 20 ພັນ ຂີ່ສະລິງສີ່ເສັ້ນ ຈາກບ່ອນທີ່ລຸງຂີ່ເລີຍ ເສັ້ນຍາວເລີຍອະ ຜູ້ໜຶ່ງ 80 ພັນ. ມາ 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 ດຽວຖ່າຍຮູບກ່ອນ. ຈົບຄລິບກັນໄວ້ສ່ຳນີ້ ບາຍບາຍ ບາຍບາຍ ແລ້ວພົບກັນຄລິບຕໍ່ໄປ.